ສະບາຍດີ ຂ້າພະເຈົ້າ ສຸກທະວີເນາະ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງຄວາມສຳຄັນ ແລະ ອຸປະກອນໃນການເຮັດປະຫວັດລູກໄກ່ເນາະ. ເຮົາຈະມາເວົ້າເຖິງຄວາມສຳຄັນໃນການເຮັດປະຫວັດລູກໄກ່ກ່ອນເນາະ. ການເຮັດປະຫວັດລູກໄກ່ມັນຊ່ອຍໃຫ້ເຮົາຮູ້ເຖິງພໍ່ແມ່ພັນເນາະ ເປັນລູກໂຕໃດ ເປັນລູກແມ່ໃດ. ມັນຈະສຳຄັນເມື່ອຕອນທີ່ເຮົາເອົາລູກໄກ່ທີ່ມັນໃຫຍ່ອອກມາເຕະມາຂັດເນາະ ຫຼືວ່າມັນອອກມາມີຜົນງານ ມາສ້າງຜົນງານເນາະ. ເວລາເຮົາຈະມານຳຄູ່ເກີດຂອງມັນເນາະ ເຮົາຈະໄດ້ນຳຖືກເນາະ. ຖ້າອາໄສເຮົາຈື່ນີ້ ຈື່ບໍ່ເບິດດອກເນາະ ຫຼືວ່າຈື່ເບິດກະຈື່ບໍ່ຊົວຄັກ ສ່ຳເຮົາເຮັດປະຫວັດເນາະ. ເຮົາຈະໄດ້ຮູ້ເຖິງ ຖ້າເຮົາເຮັດປະຫວັດ ເຮົາຈະໄດ້ຮູ້ເຖິງວັນເດືອນປີເກີດ ຮູ້ເຖິງແມ່ເປັນສາຍໃດ. ເວລາເຮົາຈະນຳເອົາໂຕເມຍຄູ່ເກີດມາພັດທະນາ ເຮົາຈະໄດ້ຮູ້ວ່າເປັນໄກ່ສະໄຕໃດ ເປັນໄກ່ສາຍໃດເນາະ. ສຳລັບຊຸມຟາມໃຫຍ່ໆນີ້ ເຂົາເຈົ້າຈະເລືອກເຮັດປະຫວັດໄກ່ເນາະ. ຖ້າລ້ຽງຕາມບ້ານເຮົານີ້ ສ່ວນຫຼາຍກໍຊິມີແຕ່ອາໄສຈື່ເອົາເນາະ. ກໍລະນີວ່າເຮົາເຮັດເປັນຈຳນວນຫຼາຍ ແລ້ວເຮົາເຮັດໄປປ່ອຍລະ ເຮົາຈື່ບໍ່ເບິດເນາະລູກໄກ່. ສຳລັບອຸປະກອນໃນການເຮັດກິບ ຫຼືວ່າເຮັດປະຫວັດລູກໄກ່ນີ້ ຂ້າພະເຈົ້າຫຍິບຈັບມາສອງຢ່າງເນາະ. ຢ່າງທີໜຶ່ງກະເປັນກິບຢາງເນາະ ກິບຢາງທີ່ຂ້າພະເຈົ້າສັ່ງມາຜ່ານເຟສບຸກເນາະ. ໂຕນີ້ກະມັນຊິມີນຳເບີຕັ້ງແຕ່ເບີ 1 ເບີ 1 ຈົນຮອດເບີ 100 ເນາະ. ມັນຊິມີສອງສີ ສີຟ້າກັບສີເຫຼືອງເນາະ. ສຳລັບການໃຊ້ກິບໂຕນີ້ ຂ້າພະເຈົ້າກໍຄິດວ່າມັນໂອເຄຢູ່ເນາະ ແຕ່ວ່າມັນເໝາະກັບໄກ່ທີ່ອາຍຸ 3 ເດືອນ 3 ເດືອນຫາ 4 ເດືອນຂຶ້ນໄປເນາະ ໃນການເຮັດກິບປີກນີ້. ເພາະວ່າໄກ່ນ້ອຍອາຍຸ 2 ເດືອນ ຫຼືວ່າອາຍຸເດືອນປາຍນີ້ ຍັງໃສ່ແລ້ວຮູ້ສຶກວ່າມັນຍັງໃຫຍ່ ມັນເກະກະເນາະ. ສຳລັບກິບປີກໂຕນີ້ກໍລາຄາບໍ່ແພງເນາະ ຂ້າພະເຈົ້າສັ່ງມາ 50 ອັນ ລາຄາປະມານແສນປາຍເນາະ ສັ່ງອອນລາຍມາ. ໂຕທີສອງນີ້ເປັນກິບທອງເນາະ ຊຸມຟາມໃຫຍ່ໆເພິ່ນເລືອກໃຊ້ ເພິ່ນໃຊ້ເນາະ. ກິບທອງນີ້ມັນ ຂໍ້ເສຍມັນກໍຄືວ່າລາຄາແພງເນາະ ຖ້າສັ່ງແຖວບ້ານເຮົາ. ອັນນີ້ຂ້າພະເຈົ້າສັ່ງຢູ່ໄທເນາະ ສັ່ງຢູ່ໄທແລ້ວໃຫ້ອ້າຍເພິ່ນສັ່ງໃຫ້ ມັນຕົກຢູ່ອັນໜຶ່ງປະມານ 10 ບາດເນາະ ມີສະຫຼັກຊື່ພ້ອມ ມີນຳເບີຕາມມັນທີ່ເຮົາຄິດເລີຍເນາະ ເຮົາຢາກໃສ່ສະຫຼັກແບບໃດເນາະ. ການເຮັດກິບປີກໄກ່ນີ້ ຂ້າພະເຈົ້າຈະເວົ້າເລີຍເນາະ ມັນບໍ່ເຮັດໃຫ້ໄກ່ເກັ່ງຂຶ້ນເນາະ ແຕ່ວ່າມັນເຮັດໃຫ້ເຮົາຮູ້ສາຍເລືອດ ຮູ້ພໍ່ຮູ້ແມ່ ເວລາໄກ່ມັນມີຜົນງານເນາະ ເຮົາຈະຮູ້ຄູ່ເກີດຂອງມັນ ຫຼືວ່າເຮົາຈະນຳເອົາໄປພັດທະນາ ຫຼືວ່າຕໍ່ຍອດນີ້ໄດ້ເນາະ ມັນມີຄວາມຊັດເຈນ ການເຮັດປະຫວັດ ການເຮັດກິບປີກເນາະ. ດຽວຄລິບໜ້າຂ້າພະເຈົ້າຈະມາສອນວິທີການຕິດກິບປີກລູກໄກ່ເນາະ. ສຳລັບກິບປີກເປັນກິບທອງນີ້ເນາະ ມັນກໍຊິມີຄີມໜີບມາໃຫ້ ແຕ່ວ່າໂຕນີ້ຂ້າພະເຈົ້າຊື້ຄີມເອົາເນາະ ລາຄາຄີມໜີບນີ້ມັນປະມານ 300 ຫາ 400 ເນາະ ແຕ່ວ່າຂ້າພະເຈົ້າຊື້ຄີມຢູ່ຕາມຮ້ານຫວຽດນີ້ມາແຕ່ງເອົາເນາະ ລາຄາມັນຊິຖືກເນາະ. ອັນນີ້ລາຄາປະມານ 50,000 ກີບເນາະ ຂ້າພະເຈົ້າມາແຕ່ງປາກມັນ ແຕ່ວ່າມັນຊິເສຍເວລາແດ່ໜ້ອຍໜຶ່ງ ແຕ່ວ່າມັນກະປະຢັດທຶນເຮົາຫຼາຍໆເຕີບເນາະ. ຂ້າພະເຈົ້າລອງໃຊ້ເບິ່ງກໍຖືວ່າໂອເຄເນາະ ໃນການໃຊ້ເຮັດປະຫວັດລູກໄກ່ເນາະ. ສຳລັບການເຮັດປະຫວັດລູກໄກ່ແບບຄ່າວໆເນາະ ຂ້າພະເຈົ້າທີ່ເວົ້າມານີ້ເນາະ ກໍຊິຂໍຈົບພຽງເທົ່ານີ້ເນາະ. ດຽວ EP ໜ້າ ຂ້າພະເຈົ້າຈະມາແນະນຳການຕິດໃສ່ປີກລູກໄກ່ເນາະ ວ່າເຮົາຈະຕິດແບບໃດເນາະ ຕິດບ່ອນໃດ ໄກ່ນ້ອຍມັນຈັ່ງຊິບໍ່ເຈັບເນາະ. ດຽວຄລິບໜ້າ ຂ້າພະເຈົ້າມາອັບເດດໃຫ້ເນາະ. ຂໍຂອບໃຈ.